ສະບາຍດີບັນດາທ່ານທີ່ຮັກແພງທັງຫຼາຍ. ປັດຈຸບັນນີ້ທາງທີມງານສອງລໍ້ເພື່ອສຸຂະພາບ ແລະ ມິດຕະພາບແຂວງວຽງຈັນຂອງເຮົາ ໄດ້ມາຮອດຈຸດທາງເຂົ້າຜາງອຍແລ້ວເນາະ. ພີ່ຊາຍຄອນປະເສີດ ແລະ ກໍທ່ານແມ່ ພົງຄຸນ ພິໄສ ເຊິ່ງມີພວກເຮົາ ເຮົາຈະອອກໄປທາງນີ້ເນາະ, ອອກໄປທາງນີ້ປະມານຢູ່ 20 ນາທີເນາະ ຈະຮອດຜາງອຍແລ້ວ. ປັດຈຸບັນນີ້ແມ່ນບ້ານວັງເຮືອເນາະ, ບ້ານວັງເຮືອ ຄືວ່າໄລຍະທາງຈາກເຂື່ອນນ້ຳມັງ 3 ເນາະ, ເຂື່ອນນ້ຳມັງ 3 ອອກມານີ້ ຖືວ່າໄລຍະຂຶ້ນຄ້ອຍຂຶ້ນພູຕະຫຼອດເນາະ, ຂຶ້ນພູຕະຫຼອດ. ໄລຍະທາງແມ່ນ 13 ກິໂລຮອດຈຸດນີ້ເນາະ, ຮອດຈຸດນີ້ເນາະ. ເຮົາຈະຮອດ ປັດຈຸບັນນີ້ຮອດ ຄັນມາຕ້ອງມາແຕ່ເຊົ້າເນາະ, ຄັນມາສວຍຫຼາຍມັນແດດ ເພາະວ່າໄລຍະທາງມັນ ວັດທະນະທຳປະເພນີຄວນຮັກສາໄວ້ ເພື່ອຄົນລຸ້ນຕໍ່ໄປໄດ້ເຫັນໄດ້ຊື່ນຊົມ. Save our land, 'cause it belongs to you. Take a stand, make it right. ນ້ຳດື່ມນີ້ຄືເຫຼືອຢູ່ປະມານສອງຕຸກ. Stop taking, let's start giving. Let's all live a beautiful life. ເພິ່ນຈະລົງມາ ລົງມາຢູ່ນີ້ເນາະ, ລົງມາຢູ່ນີ້. ມີທາງແມ່ນ້ອງນັ້ນນະ ໄຟຟ້າລາວເຮົາ ໃຫ້ຫົວໃຈເຮົາເປັນນຳກັນ ປະເທດລາວຄືອັນຍະມະນີແຫ່ງ ສະບາຍດີບັນດາທ່ານທີ່ຮັກແພງທັງຫຼາຍ. ປັດຈຸບັນນີ້ສອງລໍ້ເພື່ອສຸຂະພາບ ແລະ ມິດຕະພາບແຂວງວຽງຈັນຂອງເຮົາ ຖືວ່າຂຶ້ນມາຮອດໂຄ້ງສຸດທ້າຍແລ້ວ, ອີກປະມານ 50 ກວ່າກິໂລກໍຮອດ 50 ແມັດເນາະ ກໍຈະຮອດລະ ຜາງອຍ. ຕົວ ໂອ້ ດ່ານຍາກຫຼາຍ. ໄລຍະທາງນີ້ຄືປະມານຢູ່ 20 ກວ່າກິໂລ ຂຶ້ນມາຕະຫຼອດ. ຖ້າຜູ້ໃດບໍ່ມີຄວາມພ້ອມໃນການຝຶກເນາະ ຈະຂຶ້ນມາບໍ່ໄດ້ ເພາະມັນສູງຫຼາຍ, ລະບົບຫາຍໃຈບໍ່ດີ. ນີ້ພວກເຮົາ ຄືວ່າຂີ່ກັນມາເລື້ອຍໆ ໄດ້ສ່ຳນີ້ເນາະ, ບາງບ່ອນກໍຈູງ ບ່ອນໃດສະດວກສະບາຍກໍຖີບ. ໃຊ້ເວລາຂຶ້ນມານີ້ປະມານ 2 ຊົ່ວໂມງ, ອອກຈາກເຂື່ອນນ້ຳມັງ 3 ປະມານ 7 ໂມງ, 2-3 ຊົ່ວໂມງແລ້ວນີ້ເນາະ. ຕອນນີ້ກໍປະມານ 10 ໂມງຍັງເນາະ. ນີ້ແມ່ນແຄມຂອງໄຟຟ້າບໍ່ ບໍລິສັດ. ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເຊີດຊູ ແບັດກ້ອງລົດຈົນໝົດເນາະ.